ສະບາຍດີເດີທຸກຄົນ, ມື້ນີ້ຊິພາທຸກຄົນມາເຮັດຂົ້ວໄຂ່ເນາະ ຫຼືວ່າໄຂ່ຈຽວແບບຟູໆ ນຸ້ມໆ ແນວນີ້ເນາະທຸກຄົນເນາະ. ຜູ້ໃດທີ່ວ່າສົນໃຈ ປະ ໄປເຮັດກິນນຳກັນເລີຍ. ການເຮັດໄຂ່ຈຽວນີ້ເປັນວິທີງ່າຍໆເນາະ ທີ່ວ່າໃຜໆກໍສາມາດເຮັດໄດ້ເນາະ, ແຕ່ວ່າສ່ວນຫຼາຍແລ້ວເຮັດອອກມາບາງຄັ້ງມັນອາດຈະບໍ່ຟູບໍ່ນຸ້ມອີ່ຫຍັງປະມານນີ້ເນາະທຸກຄົນເນາະ. ດຽວເຮົາຊິໄປເບິ່ງວິທີການເຮັດເນາະ ແລ້ວກໍສ່ວນປະກອບຂອງມັນເລີຍ. ມື້ນີ້ເຮົາຈະເລືອກໄຂ່ເບີ 3 ຢູ່ປະມານສາມຟອງ. ອັນນີ້ກໍແມ່ນແລ້ວແຕ່ເນາະ, ບາງຄົນກໍຈະໃສ່ສອງຫຼືສາມຟອງ ຫຼືໄຂ່ເບີໃດກໍໄດ້ເນາະ. ເຮົາຈະເລືອກຕາມໃຈມັກເລີຍເນາະທຸກຄົນເນາະ. ບາດນີ້ເຮົາກໍຈະມີຜັກບົ່ວເນາະ, ຜັກບົ່ວຊອຍ ຫຼືວ່າຜັກຫອມ ຕົ້ນຫອມຫັ້ນນະ. ບາດນີ້ເຮົາກໍຈະມາຕອກໄຂ່ເນາະ ໃສ່ຖ້ວຍ ຫຼືວ່າໃສ່ພາຊະນະທີ່ວ່າເຮົາຕຽມໄວ້ເລີຍ. ເຮົາຈະຕອກໄຂ່ລົງໄປທັງສາມໜ່ວຍເລີຍເນາະ ທີ່ວ່າເຮົາກຽມໄວ້ຫັ້ນນະ. ແລ້ວບາດນີ້ເຮົາກໍປອກລົງໄປເນາະ ທັງສາມໜ່ວຍ, ແລ້ວຫຼັງຈາກນັ້ນເຮົາຈະມາຕີໄຂ່ເນາະ, ຕີໄຂ່ແລ້ວກໍປຸງລົດຊາດ. ແລະ ສ່ວນສຳລັບລົດຊາດນີ້ເນາະ ຈະໃສ່ອີ່ຫຍັງກໍໄດ້ເນາະ ຕາມໃຈມັກທຸກຄົນ, ແຕ່ວ່າມື້ນີ້ຂ້ອຍຈະເລືອກໃສ່ຄະນໍ ແປ້ງນົວເນາະ ແນວລະເຄິ່ງບ່ວງ ແລ້ວກໍຈະໃສ່ນ້ຳປາແດ່ເນາະ ລົງໄປເນາະ. ບາດນີ້ເຮົາກໍຈະມາຕີ ຕີເພື່ອວ່າໃຫ້ເຄື່ອງປຸງອີ່ຫຍັງຕ່າງໆມັນເຂົ້າກັນເນາະທຸກຄົນເນາະ, ເພື່ອວ່າໃຫ້ມັນນົວດີຫັ້ນນະ. ສຳລັບລົດຊາດແມ່ນເອົາຕາມໃຈມັກເດີທຸກຄົນເດີ, ທີ່ວ່າມັກລົດຊາດນົວບໍ່ ຫຼືວ່າແນວໃດບໍ່ ກໍສາມາດປຸງໄດ້ຕາມໃຈເນາະ. ບາດນີ້ເຮົາກໍຈະຕີໃຫ້ມັນແຕກລະອຽດແດ່ເນາະ ເພື່ອວ່າໃຫ້ເຄື່ອງປຸງອີ່ຫຍັງຕ່າງໆມັນເຂົ້າກັນດີເນາະ. ດຽວຈັກໜ່ອຍຊິເປັນເບື້ອງນົວເບື້ອງບໍ່ນົວອີ່ຫຍັງປະມານນີ້ຫັ້ນນະທຸກຄົນ. ເຮົາຕີກະວ່າມັນເນື້ອນຽນລະອຽດດີແລ້ວເນາະ, ບາດນີ້ເຮົາກໍຈະເອົາຕົ້ນຫອມມາໃສ່ເນາະ ຫຼືວ່າຜັກຫອມບົ່ວທີ່ວ່າເຮົາຊອຍໄວ້ຫັ້ນນະທຸກຄົນ. ຂົ້ວໄຂ່ເນາະ ຖ້າວ່າໃສ່ຜັກຫອມແນວນີ້ຫັ້ນນະ ມັນກໍຈະເຮັດໃຫ້ຂົ້ວໄຂ່ຂອງເຮົາໜ້າກິນເນາະ ແລ້ວກໍຫອມຂຶ້ນໄປຕື່ມຫັ້ນນະ. ແລະ ພິເສດເນາະ ສູດຂອງເຮົາມື້ນີ້ແມ່ນເຮົາຈະໃສ່ນ້ຳລົງໄປເລັກນ້ອຍເນາະ. ອັນນີ້ກໍແມ່ນສູດທີ່ວ່າເຮັດໃຫ້ໄຂ່ຂອງເຮົາ ເວລາທີ່ວ່າເຮົາທອດນະ ມັນຈະຟູນຸ້ມເລີຍແຫຼະ. ເຮົາກໍຈະໃສ່ລົງໄປເນາະ ແລ້ວກໍຕີໃຫ້ມັນລະອຽດ ແລ້ວກໍເຂົ້າກັນດີເນາະ. ແລະ ຫຼັງຈາກນັ້ນເຮົາຈະນຳເອົາໄຂ່ທີ່ວ່າເຮົາປະສົມເຄື່ອງປຸງອີ່ຫຍັງຕ່າງໆນະ ລົງໄປທອດໃນໝໍ້ເລີຍເນາະທຸກຄົນເນາະ. ມື້ນີ້ເຮົາຈະໃສ່ນ້ຳມັນແດ່ພໍປະມານ ແລ້ວກໍຈະໃສ່ກະທຽມລົງໄປເນາະ ໜຶ່ງກີບ ເພື່ອວ່າເພີ່ມຄວາມຫອມໃຫ້ຂົ້ວໄຂ່ ຫຼືວ່າຈືນໄຂ່ເຮົາຫັ້ນນະ. ແລະ ຫຼັງຈາກນັ້ນເນາະ ກະວ່າຜັກທຽມມັນເລີ່ມເຫຼືອງ ແລ້ວກໍຫອມດີຫັ້ນນະ, ເຮົາກໍຈະເອົາໄຂ່ທີ່ວ່າເຮົາກຽມໄວ້ນະ ລົງໄປຂົ້ວ ຫຼືວ່າໄປທອດເລີຍເນາະທຸກຄົນເນາະ. ພໍຕັ້ງແຕ່ເອົາໄຂ່ລົງໄປຈຽວເນາະ ຮູ້ສຶກວ່າກິ່ນຂອງຈືນໄຂ່ຂົ້ວໄຂ່ເຮົານີ້ນະ ກໍຫອມຟຸ້ງທົ່ວບ້ານເລີຍແຫຼະທຸກຄົນເອີຍ, ຫອມແທ້ຫອມວ່າເນາະ. ແລ້ວກໍມັນກໍຈະຟູຂຶ້ນມາແນວນີ້ເນາະທຸກຄົນເນາະ, ມັນຈະຟູຂຶ້ນມາງາມດີ. ເຮົາກໍຈະໃຊ້ຈອງ ຫຼືວ່າຕະຫຼິວຂອງເຮົານີ້ເນາະ ເຂີ່ຍເຂົ້າໄປເລັກນ້ອຍເນາະ ເພື່ອວ່າໃຫ້ໄຂ່ມັນເຍີ້ມອອກມາທາງຂ້າງອີ່ຫຍັງປະມານນີ້ເນາະ, ເພື່ອວ່າເຮົາຈະເຮັດໃຫ້ທອດໄຂ່ຂອງເຮົານະສຸກເຫຼືອງສະເໝີກັນຫັ້ນນະ. ສຳລັບໄຟເນາະ ແມ່ນເຮົາຈະໃຊ້ໄຟກາງເດີທຸກຄົນເດີ, ເຮົາຈະບໍ່ໃຊ້ໄຟແຮງເກີນໄປເນາະ. ຖ້າວ່າເຮົາໃຊ້ໄຟແຮງນະ ມັນກໍຈະເຮັດໃຫ້ໄຂ່ຂອງເຮົານະ ໜ້າຕາສີສັນຂອງມັນອອກມາກໍຈະບໍ່ເຫຼືອງງາມເນາະ ເພາະວ່າມັນຈະເຮັດໃຫ້ໄໝ້ເນາະ. ເຮົາກໍຈະທອດໄປເນາະ ແລ້ວເຮົາກໍຈະໃຊ້ຕະຫຼິວຂອງເຮົານີ້ເນາະ ປີ້ນຂຶ້ນມາເບິ່ງເນາະ ເພື່ອວ່າໄຂ່ຂອງເຮົານີ້ຈະສຸກເຫຼືອງພໍດີລະບໍ່. ແຕ່ຖ້າຜູ້ໃດທີ່ວ່າມັກກອບໆຫັ້ນນະທຸກຄົນ ກໍປະໄວ້ດົນໆແດ່ເນາະ, ແຕ່ຖ້າວ່າຜູ້ໃດທີ່ວ່າບໍ່ມັກກອບເນາະ ກໍສາມາດປີ້ນໄດ້ເລີຍ. ເມນູຂົ້ວໄຂ່ນີ້ກໍເປັນອີກໜຶ່ງເມນູເນາະ ທີ່ວ່າເຮົາສາມາດກິນກັບເຂົ້າໜຽວຮ້ອນໆ ຫຼືວ່າເຂົ້າຫຸງສຸກຮ້ອນໆ ກິນແບບຮູ້ສຶກວ່າມັນແຊບດີເນາະ. ແລ້ວກໍເດັກໆ ຫຼືວ່າເພດໃດໄວໃດກໍສາມາດກິນໄດ້ເນາະທຸກຄົນເນາະ. ມັນກໍຈະເປັນອາຫານທີ່ແບບວ່າກິນສະບາຍ ເຮັດສະບາຍເນາະ ແລ້ວກໍກິນເບົາທ້ອງຫັ້ນນະທຸກຄົນ. ແລະ ເມນູໄຂ່ນີ້ມັນກໍດີ ແລ້ວກໍມີປະໂຫຍດຕໍ່ສຸຂະພາບຂອງເຮົາ. ຕັດພາບມາທີ່ຄລິບຂອງເຮົາເນາະ, ບັດນີ້ໄຂ່ຈຽວຂອງເຮົາກໍຖືວ່າສຸກສຳເລັດແລ້ວເນາະ. ຈະສົ່ງກິ່ນຫອມ ແລ້ວກໍພ້ອມໜ້າຕາສີສັນເປັນຕາແຊບ ຕາແຊບທຸກຄົນ. ຖືວ່າສຳເລັດແລ້ວເນາະ. ບັດນີ້ເຮົາກໍຈະມາກຽມຕັກຂຶ້ນໃສ່ຈານ. ເວລາທີ່ວ່າເຮົາຫິວເຂົ້າມາເນາະ ເມນູໄຂ່ນີ້ກໍເປັນເມນູງ່າຍໆເນາະ ທີ່ສາມາດເຮັດໄດ້ເນາະ. ແຕ່ຖ້າຜູ້ໃດທີ່ວ່າສົນໃຈຫັ້ນນະ ຢາກລອງເອົາໄປເຮັດສູດນີ້ເນາະ ກໍສາມາດນຳໄປເຮັດໄດ້ເດີທຸກຄົນເດີ. ເພາະວ່າເປັນເມນູງ່າຍໆ ທີ່ວ່າປະຢັດເວລາ. ແລະ ສຳລັບຜູ້ໃດທີ່ວ່າເຂົ້າມາເບິ່ງຄລິບວິດີໂອນີ້ເນາະ ຖ້າວ່າສົນໃຈ ແລ້ວກໍມັກເນາະ ກໍຢ່າລືມກົດໄລ ກົດແຊ ຫຼືວ່າຄອມເມັນໃຕ້ຄລິບວິດີໂອໃຫ້ແດ່ເດີທຸກຄົນເດີ ເພື່ອວ່າເປັນກຳລັງໃຈໃນການສ້າງຄລິບວິດີໂອຕໍ່ໄປ. ດຽວເຈີກັນໃນຄລິບວິດີໂອຕໍ່ໄປເນາະ ແລ້ວມາລຸ້ນກັນເນາະວ່າເຮົາຈະເຮັດເມນູໃດ. ສຳລັບມື້ນີ້ ບາຍບາຍ.